ແຕ່ເປັນຫຍັງເຂົາບໍ່ເຮັດ? ມັນບໍ່ຄຸ້ມຄ່າ. ການາດາເຂົາກໍສຶກສາມາຫຼາຍຄັ້ງແລ້ວ ມັນບໍ່ຄຸ້ມຄ່າ. ແຕ່ເຂົາຊິເຮັດໄດ໋ນີ້ນະ ຈາກມອນທຣີອອລໄປໂຕຣອນໂຕນີ້ ຫຼາຍເທື່ອແລ້ວເຂົາສຶກສາ ເຂົາຊິເຮັດ ເຂົາວ່າເຂົາຊິເຮັດ. ເຂົາບໍ່ຢາກໃຊ້ ຜູ້ໃດຢາກໄປໄວກໍໄປໄວ. ເຂົາຮ້ອງວ່າ ອັນນັ້ນນະ ລົດໄຟແບບກະສວຍຫັ້ນນະ ເຂົາຊິເຮັດວ່າຊັ້ນ. ແຕ່ກໍສຶກສາມາຫຼາຍຄັ້ງແລ້ວ ເຂົາກໍບໍ່ເຮັດ. ເຂົາບໍ່ເຮັດ ເນື່ອງຈາກວ່າເຂົາເປັນຄົນຄິດຄົ້ນ ເຂົາເປັນຄົນຊອກພົບ ເຂົາເປັນຄົນເຮັດໄດ້ ແຕ່ເຂົາບໍ່ເຮັດຍ້ອນຫຍັງ? ເຂົາໃຫ້ມີລົດ ແລະ ໃຫ້ໄດ້ຕະຫຼາດຜະລິດລົດນີ້ ມັນຜະລິດອອກມາເລື້ອຍໆ. ເຂົາເຮັດໃຫ້ມີຫົນທາງ ເຂົາເຮັດໃຫ້ອັນນັ້ນນະ ເສດຖະກິດນີ້ນະ ມັນເໜັງຕີງ ມີລົດ ມີນ້ຳມັນ ມີລົດໄຟຟ້າ. ຄັນປະຢັດນ້ຳມັນກໍໄດ້ລົດໄຟຟ້າ. ລົດໄຟຟ້າຂີ່ໄປນີ້ນະ ຂີ່ໄປຮອດເຄິ່ງທາງກໍຈອດ ພັກຜ່ອນ 20-30 ນາທີ ສາກ ແລ້ວກໍໄປຕໍ່. ມີບາງຄົນກໍເອົາຈັກໄຟຟ້າຕິດຢູ່ໃນລົດຫັ້ນນະ. ໄປພັກກິນເຂົ້າແລ້ວກໍຈອດຕິດຈັກໄຟຟ້າສາກ ເຂົາກໍໄປໄດ້. ເຂົາບໍ່ໄດ້ມີຄວາມຈຳເປັນທີ່ວ່າຕ້ອງປະຢັດນ້ຳມັນຄືພວກຄົນຢູ່ເມືອງລາວຄິດ. ນ້ຳມັນເຂົາລົ້ນເຫຼືອ, ອາເມລິກາເຂົາຜະລິດນ້ຳມັນ, ການາດາເຂົາຜະລິດນ້ຳມັນ. ເຂົາບໍ່ໄດ້ມີຄວາມເດືອດຮ້ອນແບບນີ້. ນ້ຳມັນບໍ່ເຄີຍຂາດຕະຫຼາດ, ນ້ຳມັນເຕັມທຸກປ້ຳ. ເຖິງຊິແມ່ນລິດໜຶ່ງນະ, ຂ້າພະເຈົ້າໃສ່ລິດໜຶ່ງເທົ່າໃດ? ລິດໜຶ່ງດອນ 90 ຂ້າພະເຈົ້າຍັງໃສ່ ພີ່ນ້ອງ. ເຫັນບໍ່ລະ? ຂ້າພະເຈົ້າໃສ່ລິດໜຶ່ງດອນ 90 ໃສ່ນ້ຳມັນເດ້. ບໍ່ເຫັນວ່າຊິວ່າ ໂອ້ ຢ້ານຈັ່ງຊັ້ນຈັ່ງຊີ້. ດັ່ງນັ້ນ ລູກຫຼານລາວຢ່າຊິມາອວດເຖາະເນີ, ຢ່າມາອວດເດີແບບນັ້ນນະ. ຢ່າມາທ້າພໍ່ລຸງວ່າ ເຈົ້າກໍມາມືນຕາເບິ່ງເມືອງລາວນີ້ ມັນໄປຮອດໃສແລ້ວວ່າຊັ້ນ. ໂອ້ຍ ກໍດີໃຈນຳແລ້ວ ຄັນເຈົ້າມາອວດຄວາມຈະເລີນແບບນັ້ນຫັ້ນນະ. ເຈົ້າຄືມາໂມ້ແທ້ໆເນາະ. ເຈົ້າຊິອວດຊິໂມ້ຫຼາຍ ປະເທດລາວນະ. ປະເທດລາວເປັນປະເທດທີ່ທຸກຍາກທີ່ສຸດໃນໂລກ ເຂົາບອກແລ້ວ. ເຈົ້າຊິອວດປານໃດກໍຕາມ, ສະຖິຕິໂລກນີ້ເຂົາຂຽນວ່າປະເທດລາວເປັນປະເທດດ້ອຍພັດທະນາທີ່ສຸດໃນໂລກ. ອັນດັບທີ 100 ກວ່າພຸ້ນນະ, ອັນດັບລ້າຫຼັງນະ. ເຈົ້າຢາກເຫັນຄວາມຈະເລີນບໍ່? ເຈົ້າໄປສິງກະໂປ, ເຈົ້າໄປປະເທດໄທກໍຍັງເຫັນຢູ່ຄວາມຈະເລີນນະ. ເຈົ້າໄປໂລດ. ເຈົ້າໄປມາເລເຊຍບໍ່? ເຈົ້າໄປປະເທດອື່ນ ເຂົາເຫັນຄວາມຈະເລີນກວ່ານັ້ນອີກ. ເຈົ້າໄປຍີ່ປຸ່ນຊະ, ເຈົ້າຈະເຫັນຄວາມຈະເລີນ. ເຈົ້າຈະເຫັນ. ເຈົ້າໄປເມືອງຈີນກໍເຫັນຢູ່ຄວາມຈະເລີນ, ແຕ່ຈີນນັ້ນເປັນປິດໜ້າສາກ, ທາງໜ້ານັ້ນມັນຈະເລີນເບິດ, ແຕ່ທາງຫຼັງນັ້ນມີແຕ່ຄວາມທຸກ. ເມືອງຈີນນະ ຄົນຈີນນະທຸກ, ອຶດກິນອຶດຢາກ, ບໍ່ອຶດບໍ່ຢາກ, ຄົນຈີນນະ. ແຕ່ທາງໜ້ານີ້ ໂອ້ຍ ເຂົາໃສ່ນີ້ງາມເບິດ, ທາງກໍງາມ, ຕຶກກໍງາມ, ເຂົາເຮັດ. ດັ່ງນັ້ນມັນແຕກຕ່າງກັນເບິດ ພີ່ນ້ອງເອີຍ, ເວົ້າຄວາມຈິງນັ້ນນະ. ຈັກຊິອວດກັນໄປເຮັດຫຍັງ ອັນຄົນລາວນີ້ນະ? ຈັກຊິມາອ້າງໃສ່ກັນເຮັດຫຍັງ? ອ້າງວ່າຕົວເອງລວຍນັ້ນນະ. ເຊົາເຖາະ, ຊິມາອວດໃສ່ຕ່າງປະເທດນີ້ ມັນກໍເປັນຕາອາຍເຂົາໄດ໋. ອວດໃສ່ລາວຕ່າງປະເທດເປັນຕາອາຍເດ້ພີ່ນ້ອງ. ຂ້າພະເຈົ້າບໍ່ເຄີຍເຫັນລົດ, ຂ້າພະເຈົ້າບໍ່ເຄີຍເຫັນລົດໄຟເນາະ. ເພິ່ນມາອວດຫັ້ນນະ. ອັນເມືອງລາວຂ້າພະເຈົ້າກໍຢູ່ມາແລ້ວ, ລະບອບອັນໃດກໍໄດ້ ເຫັນເບິດແລ້ວ, ເຫັນທາດແທ້ເບິດແລ້ວ. ຄົນບ້ານນອກບ້ານນາຍັງຂໍເງິນຂໍຄຳ, ຍັງທຸກຍັງຍາກ, ແລ້ວຊິມາອວດເຮັດຫຍັງລະ? ປີເຕີ ຫວ່າງວ່າ ໃນລາວອີກ 100 ປີ ຈຶ່ງຈະລອດອົດລອດຕາຍ. ມັນກໍຊິເປັນແບບນັ້ນລະ ປີເຕີ. ຂ້ອຍຄິດວ່າມັນຊິໜັກກວ່າຫັ້ນອີກ. ເພາະວ່າແຕ່ກ່ອນຫັ້ນເຈົ້າບໍ່ລອດ ເຈົ້າບໍ່ຕາຍ, 50 ປີຜ່ານມາເຈົ້າບໍ່ຕາຍ ຍ້ອນເຈົ້າມີໄຮ່ມີນາ ປີເຕີ. ຍ້ອນເຈົ້າມີໄຮ່ມີນາ ມີດິນມີດອນ. ແຕ່ຕໍ່ໄປ ຄົນລຸ້ນຕໍ່ໄປນີ້ມັນຊິຂາຍກິນເບິດ. ດິນໄຮ່ດິນນາມັນຊິເປັນຂອງເຈັກຂອງແກວຂອງໄປແລ້ວ. ມັນຊິເປັນຂອງນາຍທຶນໄປແລ້ວ. ຊາວນາຊິກາຍເປັນຄົນບໍ່ມີດິນມີດອນ. ມັນຊິໄປຮັບຈ້າງ, ມັນຊິຂາຍແຮງງານ, ມັນຊິທຸກແບບຄົນໄທໄປໃນກຸງເທບ, ຄົນອີສານເຂົ້າກຸງເທບຄາວນັ້ນນະ. ເຂົ້າໄປໃນກຸງເທບແລ້ວລະ ຄິດວ່າມັນແມ່ນຈະເລີນ, ຄິດວ່າແມ່ນເມືອງສະຫວັນ, ມັນລະກາຍເປັນນະລົກໄດ໋ບາດນີ້ ເຂົ້າໄປຢູ່ກຸງເທບ. ຄົນລາວກໍຊິເປັນແບບດຽວກັນ, ອອກຈາກພຸ້ນແຫຼະ ຊຳເໜືອຊຽງຂວາງມາ, ຕາມຂ້າພະເຈົ້າໄດ້ຍິນເດີ້, ຄົນມາຈາກຊຳເໜືອຊຽງຂວາງມາເປັນໂສເພນີເຕັມໃນວຽງຈັນ. ມັນເປັນຫຍັງຈັ່ງເປັນຈັ່ງຊັ້ນ? ມີແຕ່ຄົນງາມໆ ເຂົາເຈົ້າເວົ້າ. ໂອ້ຍ ລຸງສຸນທະລາກໍຍັງເສຍດາຍເນາະ, ເສຍດາຍຄົນງາມທີ່ໄປເປັນໂສເພນີຫັ້ນນາ. ແລ້ວເປັນຫຍັງຄົນງາມຈະມາເປັນໂສເພນີ? ຂ້າພະເຈົ້າຖາມລູກຫຼານເດ້, ລູກຫຼານຂ້າພະເຈົ້າຢູ່ວຽງຈັນເດ້. ອີຫຼ້າ ເປັນຫຍັງເຂົາຈັ່ງມາເປັນໂສເພນີ? ໂອ້ຍ ພໍ່ຫຼວງ ວ່າຊັ້ນ, ເຂົາກໍວ່າມາເຮັດວຽກຫັ້ນແຫຼ້ວ, ມັນມາຮອດວຽງຈັນແລ້ວ ມັນມີຄົນເອົາຄົນເຂົາໄປຂາຍໄດ໋, ມັນມີຄົນບັງຄັບໃຫ້ເຂົາເປັນໄດ໋, ແລ້ວມັນມີຄົນລໍ້ໃຫ້ເຂົາເປັນໄດ໋, ມັນມີຄົນຍົວະໃຫ້ເຂົາເປັນໄດ໋ ວ່າຊັ້ນ. ລັດຖະບານກໍປ່ອຍ, ລັດຖະບານກໍສົ່ງເສີມໃຫ້ເຂົາເປັນໂສເພນີໄດ໋, ເອົານຳເບີແຂວນໃສ່ຄໍໄດ໋ ພໍ່ລຸງເອີຍ ວ່າຊັ້ນ. ມີນຳເບີ 5 ເບີ 10 ໄດ໋, ຢາກໄດ້ນຳເບີໃດໄປຊີ້ເອົາ ວ່າຊັ້ນ. ເມືອງລາວກໍຈະເລີນປານນັ້ນພຸ້ນບໍສູ? ເມືອງລາວກໍຈະເລີນປານນັ້ນພຸ້ນບໍ? ຈົນເອົານຳເບີມາແຂວນໃສ່ຄໍປານໝາພຸ້ນຫວາ? ເມືອງລາວຈະເລີນໄດ໋ ແຂວນນຳເບີແຂວນໃສ່ໃຫ້ເຂົາໄປນອນນຳ, ແຂວນໃສ່ຄໍປານໝາພຸ້ນຊັ້ນວ່າ. ມີນຳເບີໄດ໋, ແຕ່ລະຄົນນະມີນຳເບີວ່າຊັ້ນ. ໂອ້ ຈະເລີນເນາະ, ຢູ່ໃນຕູ້ລະໄດ໋ ດຽວນີ້ນະ, ເມືອງລາວມີຄົນຢູ່ໃນຕູ້ໄດ໋ລຸງເອີຍ ວ່າຊັ້ນ. ຕັ້ງແຕ່ກ່ອນເຮົາກໍເຫັນຢູ່ແຕ່ເມືອງໄທ ພໍ່ຫຼວງ, ດຽວນີ້ເຮົາເຫັນຢູ່ໃນວຽງຈັນນີ້ນາຫຼວງ. ໂອ້ ລຸງກໍບໍ່ເຄີຍເຫັນໃດ໋, ຕັ້ງແຕ່ເກີດມາກໍບໍ່ເຄີຍເຫັນເປັນແບບນີ້. ມັນຈະເລີນແບບນີ້ບໍ່ລູກ? ມັນຈະເລີນລົງໄດ໋ນີ້, ບໍ່ແມ່ນຈະເລີນຂຶ້ນໄດ໋ອີຫຼ້າ ວ່າຊັ້ນ. ໂອ້ຍ ແມ່ນບໍ່ລຸງ ວ່າຊັ້ນ. ດຽວນີ້ແຮ່ງເຕັກຂາຍນາ ຊື້ລົດມືສອງ ບັດຊື້ລົດຈີນມາແລ້ວ ແບັດເຕີຣີມັນຕາຍ ເອົາໄປຖິ້ມເອົາເຍາະໄວ້ຂ້າງທາງຫັ້ນເດ. ສາວລາວເຂົ້າບ້ານພັກໄດ້ເງິນດີໃດ໋. ນັ້ນແຫຼະ. ແລ້ວເຈົ້າຄິດວ່າມັນດີບໍ່ ສັງຄົມແບບນີ້ ປຸຍຕະຫວ່າງ? ເຈົ້າເປັນຜູ້ຊາຍຫັ້ນນະ, ຜູ້ຍິງຜູ້ໃດກໍຊິໄປເຂົ້າບ້ານພັກເບິດ, ໄປເປັນນາງບຳເລີໃຫ້ເຂົາເບິດ, ແລະເມຍເຈົ້າຊິກາຍເປັນຄົນນາງບຳເລີໄດ໋. ດີບໍ່ດີນະ ຖ້າຜົວລ້ຽງບໍ່ດີນະ, ເຂົາອາດຈະໄປຂາຍໂຕແທນໄດ໋. ເຂົາຖືວ່າໃຫ້ເຂົານອນ ໃຫ້ຜູ້ບ່າວນອນນຳ ໄດ້ເງິນມາ ມາໃຫ້ຜົວໃຊ້ບໍ? ເອົາເມຍເປັນແມ່ຈ້າງບໍ? ມັນຊິກາຍເປັນແນວນັ້ນໃນເມືອງລາວ. ແລ້ວຂ້າພະເຈົ້າຖາມໄປອີກແນວໜຶ່ງວ່າ ຫຼ້າ ນາງເອີຍ ວ່າຊັ້ນ, ອັນດຽວນີ້ພວກນາຍທະຫານ ພວກນາຍຕຳຫຼວດຫັ້ນນະ ຍາມກາງຄືນ ເຂົາໃຫ້ເມຍເຂົາອອກໄປທ່ຽວຫາເງິນໃດ໋, ເຂົາໄປສົ່ງເມຍເຂົາໄວ້ແຄມທາງໃດ໋ ຫຼືວ່າບ່ອນໂຮງແຮມໃດ໋. ໃນຕາມໂຮງແຮມຕ່າງໆ ມີເມຍຕຳຫຼວດ ເມຍທະຫານ ໄປຫາເງິນໃດ໋. ເຂົາມີເມຍສອງສາມຄົນພຸ້ນໃດ໋ ວ່າຊັ້ນ. ເຂົາຄ້າມະນຸດໃດ໋ ພວກທະຫານຕຳຫຼວດລາວນະ. ອັນນີ້ກໍເມຍ ອັນນັ້ນກໍເມຍ ອັນນັ້ນກໍເມຍ. ໄປມີເມຍໄວ້ແລ້ວກໍເອົາພວກນີ້ມັນມາຂາຍໃດ໋. ເຂົາຫາເງິນນຳເມຍເຂົາໃດ໋, ເມຍເຂົາຫາເງິນມາໃຫ້ໃດ໋ ວ່າຊັ້ນ ຫຼວງ ວ່າຊັ້ນ. ໂອ້ ປະເທດລາວເພິ່ນພັດທະນາມາຮອດນີ້ແຫຼະເນາະ. ເພິ່ນພັດທະນາຮອດວ່າຄ້າປະເວນີ ຄ້ານ້ຳກາມກິນແນວໃດ. ນາຍທອງລຸນບັນທຶກໄວ້ໃນປະຫວັດສາດວ່າເປັນລັດຖະບານຄ້ານ້ຳກາມຜູ້ຍິງລາວກິນເດ້. ໜ້າສົມເພດເວທະນາໄດ໋ ນ້ອງຈັນທະວີ. ໂພດໄດ໋ນີ້ນະ ຄ້ານ້ຳກາມກິນ. ເຫັນແລ້ວບໍ່ ຄວາມຈະເລີນຂອງລາວເປັນແບບນີ້? ບໍ່ໜ້າເຊື່ອ. ຂ້າພະເຈົ້າກໍບໍ່ໜ້າຈະເຊື່ອເດ້, ຄິດວ່າເປັນໄປບໍ່ໄດ້. ແຕ່ມັນເປັນໄປແລ້ວ ພໍ່ຕູ້ແມ່ນາຍເອີຍ. ລັດຖະບານລາວມັນກາຍເປັນອັນພໍ່ຄ້າມະນຸດ ພໍ່ຄ້າປະເວນີແລ້ວ. ມັນກາຍເປັນຂາຍຊາດແລ້ວ. ນາຍທອງລຸນກັບອີນາງວຽງທອງນີ້ນະ ສອງຄົນອັນນີ້ມັນເປັນຄົນຂາຍຊາດແລ້ວ. ນາຍທອງລຸນ ສອນໄຊນີ້ນະ ມັນເປັນແບບນັ້ນແຫຼະ. ຝ່າຍວ່າຈັ່ງໃດ? ຝ່າຍສີກັນລະຍາວ່າ ມັນແມ່ນອີ່ຫຼີ. ຍັງບໍ່ທັນເຊື່ອປານໃດ. ກະເຈົ້າກໍໄປຖາມເບິ່ງເດີ ຝ່າຍສີກັນລະຍາເດີ. ເຈົ້າໄປຢູ່ວຽງຈັນຈັກໜ້ອຍເດີ ເຈົ້າຈັ່ງຊິໄດ້ຍິນເດີ. ບໍ່ທັນອັງແຈກ ກົງເວງກຸຍກໍໄປໂລດ. ອັນນີ້ຄົນລາວເຂົາເວົ້າແລ້ວ ຂ້ອຍເຊື່ອ ຂ້ອຍເຊື່ອ 100% ໂລດ. ມັນມີເລື່ອງຈິງລະນີ້ນະ. ເພາະວ່າຂ້ອຍກໍເຈີເອງເດ້ ພວກເມືອງລາວນີ້ເຈີເອງ ເຫັນເອງ ເຫັນເຂົາສະເໜີເອງເດ້. ເສຍດາຍລາວບໍ່ມີຫົວ ບໍ່ມີຫົວຄືເຈົ້າ. ກໍເປັນຈັ່ງຊັ້ນແຫຼ້ວ ບໍ່ມີຫົວຄິດມັນສະໝອງເນາະ ກໍຊິແມ່ນແນວນັ້ນແຫຼະ ປີເຕີ ຫວ່າງ. ແທນທີ່ຈະວ່ານຳພາຊາດໄປສູ່ຄວາມຈະເລີນນີ້ ນຳພາຊາດໄປສູ່ຄວາມຈະເລີນນີ້ ເຂົາເຮັດຈັ່ງໃດ? ເຂົາຈະຕ້ອງເປີດໃຫ້ຄົນນີ້ສຶກສາຄົ້ນຄວ້າວ່າອັນໃດມັນເປັນເນກາຕິບ ອັນໃດມັນເປັນໂປຊິຕິບ ອັນໃດມັນເປັນໂປຊິຕິບ ອັນໃດມັນເປັນເນກາຕິບແກ່ບ້ານແກ່ເມືອງ. ແລ້ວແບບນີ້ ການເຮັດແບບນີ້ນະ ກິນຊົ່ວຄາວແບບນີ້ນະ ບາດນີ້ຂ້າພະເຈົ້າເວົ້າໄປເວົ້າມາ ອີ່ຫຼ້າ ຂ້າພະເຈົ້າຖາມ ອັນເມຍຕຳຫຼວດເຂົາໄປເປັນແມ່ຈ້າງຫັ້ນ ເຂົາບໍ່ຕິດໂລກເອດບໍ່? ໂອ້ຍ ຕິດລະບໍ່? ຕຳຫຼວດກະຕິດ ຕຳຫຼວດຜູ້ເປັນຜົວກະຕິດ ຜູ້ເປັນເມຍກະຕິດ ຕິດເບິດຄອບຄົວແລ້ວດຽວນີ້ ເມຍສາມຄົນຕິດໂລກເອດເບິດວ່າຊັ້ນ. ຕຳຫຼວດໄປມີເມຍນ້ອຍໄວ້ສອງຄົນ ເພື່ອໄປຂາຍໂຕ ເມຍໃຫຍ່ກະຮູ້ບໍ່? ກະຮູ້ ແຕ່ກະບໍ່ໄດ້ເວົ້າຫຍັງ ເພາະວ່າຜົວເອົາເງິນຈາກເມຍນ້ອຍມາໃຫ້ ເມຍນ້ອຍໄປຂາຍຂອງ ຂາຍເປັນໂສເພນີ ແລ້ວເອົາເງິນມາໃຫ້ຜົວ ມາປັນຜົວ ຜົວກໍເອົາເງິນມາໃຫ້ເມຍໃຫຍ່ ເມຍໃຫຍ່ກໍບໍ່ເວົ້າຫຍັງ ບໍ່ໄປໄລ່ເຕະໄລ່ຕີ ແລ້ວຕິດເອດ. ອັນນີ້ຍົກຕົວຢ່າງ 1 ໃນ 100 ແລ້ວຄົນລາວຕິດເອດຫຼາຍທີ່ສຸດໃນວຽງຈັນ. ສະຖິຕິເຂົາບອກດຽວນີ້ ຄົນຜູ້ຍິງລາວກັບຜູ້ຊາຍລາວໃນວຽງຈັນຕິດເອດແລ້ວ 30,000 ຄົນ. Yes ໄປຕິດຜູ້ອື່ນອີກ ຕິດໄວຣັສຄົນອື່ນຫຼາຍອີກ ຕິດໂລກເອດ. ຖາມວ່າໂລກເອດປົວໄດ້ບໍ່? ມັນໂລກປົວຍາກທີ່ສຸດເດ້ ໂລກເອດ ບໍ່ມີຢາປົວເດ້ ຢາໃດກໍທຸເລົາຊື່ໆ ມີແຕ່ລໍຖ້າວັນຕາຍ ຕິດໂລກເອດ ລໍຖ້າວັນຕາຍ ທໍລະມານ ກິນຢາໄປຕະຫຼອດ ເປັນກອບເປັນກຳ ແລ້ວກໍໄປປົວນຳສູນບຳບັດຂອງຊາວຕ່າງປະເທດ. ຄັນເມື່ອໃດເຂົາສົງສານ ເຂົາກໍໃຫ້ຢາມາ ເມື່ອໃດເຂົາບໍ່ສົງສານກໍບໍ່ໄດ້ຢາມາ. ນີ້ ແລ້ວມັນມີຄົນຕິດແລ້ວ ຫຼວງຫຼາຍໃຜມາ. ແຕ່ເປັນຫຍັງຄົນລາວເຂົາບໍ່ປະກາດ? ຈະເປັນຫຍັງຄົນລາວເຂົາບໍ່ເວົ້າ? ຄົນລາວເຂົາປິດບັງຄວາມຈິງ ເຂົາອາຍ ເຂົາມີແຕ່ເຊື່ອງຄວາມຈິງ ເຂົາປິດເບືອນ ເຂົາປິດບັງ ເຂົາເອົາມືປິດຫູປິດຕາໄວ້. ເຂົາເອົາມືປິດປາກໄວ້ ບໍ່ໃຫ້ເວົ້າ ບໍ່ໃຫ້ເປີດເຜີຍແນວນີ້. ເຂົາໃຫ້ມີຕັ້ງແຕ່ຍົກຍໍປໍປັ້ນ ໃຫ້ລູບແຂ້ງເລຍຂາ ເລຍກົ້ນບັກທະລຸນຈົນກ້ຽງ ພີ່ນ້ອງ ເລຍຫອຍອີວຽງທອງກໍຈົນຫຼອດ. ອັນນີ້ແຫຼະ ຂະໜາດນັ້ນແຫຼະ ລາວເຮົານີ້ນະ ເປັນແບບນັ້ນ. ມີນາເອີຍ ມີນາມີໄຊເອີຍ ເຈົ້າຢ່າມາອວດຂ້ອຍເດີ ເຈົ້າຢ່າມາສົງສານຂ້ອຍເດີ ຕ້ອງປ່ອຍໃຫ້ຂ້ອຍນີ້ສົງສານເຈົ້າດີກວ່າ. ຂ້ອຍສົງສານເຈົ້າວ່າເຈົ້ານັ້ນຍັງຢູ່ໃນຖ້ຳຢູ່ ຄວາມຄິດຍັງບໍ່ຮູ້ເຫັນໄກອີກ ຍັງບໍ່ມີປະສົບການອີກ. ອັນເຈົ້າຍັງອາຍຸ 23 ປີ ລູກຂ້ອຍມັນເກືອບ 40 ແລ້ວ ລູກຫຼ້າຂ້ອຍນັ້ນ. ໃຫ້ເຈົ້າຄິດເອົາ ມາ 37 ປີແລ້ວ ເຈົ້າຄິດເອົາເດີ ແລະເຈົ້ານັ້ນນະ ເຈົ້າຍັງຊິຮູ້ທັນບໍ່? ເຈົ້າຊິທັນຕ່າງປະເທດເຂົາບໍ່? ເຈົ້າຊິເຫັນຫຼາຍກວ່າຂ້າພະເຈົ້າໄດ້ຈັ່ງໃດ? ເຈົ້າຊິປະສົບການກວ່າຈາກຂ້າພະເຈົ້າໄດ້ຈັ່ງໃດ? ຂ້າພະເຈົ້າມາຜ່ານຊີວິດມາເບິດແລ້ວ ຜ່ານຮ້ອນຜ່ານໜາວມາເບິດແລ້ວ ເຫັນມາເບິດແລ້ວ. ນີ້ ແລະປະເທດລາວພວກເຈົ້າຢ່າຊິມາອວດຫຼາຍເດີ ອວດໄປກໍບໍ່ໄດ້ຫຍັງດອກ. ຍອມຮັບຄວາມຈິງຊະ ແລ້ວມາຫາທາງແກ້ໄຂນຳກັນ. ຜິດແລ້ວແກ້ຫັ້ນນະມັນດີໃດ໋ ຜິດແລ້ວຫາທາງອອກຫັ້ນມັນດີໃດ໋. ແຕ່ຄັນຜິດແລ້ວຍັງດື້ດັນໄປ ຍັງບຸກໄປຈົນເຂົ້າຮູເຂົ້າຖ້ຳ ຈົນວ່າອອກບໍ່ໄດ້ແລ້ວ ໃຫ້ຄົນມາເອົາອອກຫັ້ນນະ.